ໄດ້. ອັນນີ້ແຫຼະມັນງ່າຍ. ຮະ? ຂ້ອຍຈົນຢ້ານ. ງ່າຍຢູ່ ງ່າຍເນາະ. ແລ້ວມັນ ໂອ້ໂຕ ລຽບຮ້ອຍເບິດແລ້ວບໍ່ ຂຶ້ນມາບາດນີ້ ຮະ? ເບົາແຊນກໍຫງາຍທ້ອງປະງາງເລີຍ ທາງພຸ້ນມັນຫງາຍ. ຢູ່ຫັ້ນບໍ່? ເອີ ສອງເທື່ອປະງາງ. ຜູ້ນັ້ນເດ້ ຖ້າຊິບໍ່ຫງາຍ ຈະນັ່ງເຮັດເທ່ແທ້. ເຮົາກໍບໍ່ໄດ້ຂຶ້ນເບິ່ງອັນ ຫຼາຍມື້ແລ້ວ ເຮົາຊິມາຣີວິວໃຫ້ເບິ່ງມຸມກ້ອງ. ໂອ້ ຢາກມົວໆໜ້ອຍ ນີ້ ຂໍຍ່າງຣີວິວເບິ່ງກ່ອນພີ່ນ້ອງເອີຍ. ຖືວ່າຜ່ານຢູ່ພີ່ນ້ອງເອີຍ ໄມ້ ເພາະວ່າໄມ້ເຂົານະມັນຮ້ອຍອີ່ຫຼີ ໄມ້ສ້າງຮອບນີ້ ຖືວ່າສົມຄວນຢູ່ ທີ່ວ່າເອົາມາເຮັດເຮືອນໃຫຍ່ເນາະ. ກໍຖືວ່າມີແຕ່ໄມ້ ບໍ່ໄດ້ມີມອດມີແມງ ປອດສານພິດ. ໂອ້ ທັງໜ້າທັງຫຼັງ ຂຶ້ນໄປແລ້ວ. ເອົ້າ ເຮົາຊິບໍ່ຂໍເວົ້າວ່າງາມ ຫຼື ຂີ້ຮ້າຍ ພີ່ນ້ອງເອີຍ ໃຫ້ FC ເບິ່ງໃນຫູດູໃນຕາ ແລ້ວກໍຄອມເມັນຕິຊົມກັນເຂົ້າມາໄດ້ເດີພີ່ນ້ອງ. ຈຸດໃດທີ່ວ່າບໍ່ຄັກ ຫຼືວ່າບໍ່ພໍໃຈ ຫຼືວ່າງາມແລ້ວ ກໍເມັ້ນວ່າງາມ. ໂອ້ ຮອບເຮືອນເລີຍບາດນີ້ ຖືວ່າສູງໃຫຍ່ຍາວຂາວອັນລາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເອົ້າ ຊິພາກັນໄປທາງໃດດຽວນີ້? ໄປສາກໄຟໂຄມ. ໂອ້ ຍ່າງໄປຖາກໂຄມ. ແມ່ນ. ໄປເຮືອນໃຜ? ເຮືອນອ້າຍສຸ ເຮືອນລຸງສຸ. ໂອ້ ໄປສ້າງເຮືອນລຸງສຸ ຜົວສາວກ້ວຍນະ. ແມ່ນ. ເອີ ສາວກ້ວຍ ໄປກິນສາວກ້ວຍ. ໄປສາກ ໄດ້ກ້ອນສາກແລ້ວບໍ່ຫະ? ຈັກມັນຕາຍແລ້ວ ຊິລອງໄປສາກເບິ່ງ ຊິໄດ້ຫຼືບໍ່ໄດ້. ບໍ່ໄດ້ກໍເຊົາ. ໄປໆ ສາວພາກັນໄປ. ຂອງເຂົາຖິ້ມແລ້ວເດ້. ຮະ? ເອົາມາໃສ່ ຍ່າງໄປ ແລ້ວຊິອອກນອກເລີຍບໍ່? ບໍ່ ໄປສາກຊື່ໆນະ. ເອົາ ຍັງມີເງິນ. ໄປໆ ຊັ້ນນະ. ເອົາ ພີ່ນ້ອງ ຕັ້ງແຕ່ເພິ່ນບໍ່ຢູ່ ເພິ່ນບໍ່ມີແນວສາກໄຟເນາະພີ່ນ້ອງ ເພິ່ນໄປສາກໂຄມ ສາກໂທລະສັບ ສ່ຳຄົນນອນນາພີ່ນ້ອງ ສ່ຳຕະກີ້ເຮົາເຂົ້າມາສາກແບັດສາກອັນນັ້ນ ທຸກອັນກໍໄປຄືກັນບາດນີ້ ໂອ້ ເນາະ. ເອົາ ບາດນີ້ອາກາດຮ້ອນແຮງພີ່ນ້ອງເອີຍ ເວົ້າລາວລາວກໍມາແລ້ວ. ອ້າວ ພີ່ນ້ອງເອີຍ ຕັ້ງແຕ່ເພິ່ນກໍອອກນອກແລ້ວ ບາດທີນີ້ເຮົາບໍ່ ຊິມາຖ່າຍສຳພາດເບິ່ງທາງນີ້ສາກ່ອນ. ໂອ້ໂຕ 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 ມາສຳພາດທາງບ່າວແອນເບິ່ງກ່ອນ. ອັນນີ້ເພິ່ນຄືໄດ້ຂ່າວດີ. ສະບາຍດີເດີ. ສະບາຍດີ. ເອົ້າ ບ່າວແອນໄດ້ຂ່າວດີບໍ່? ຂ່າວດີເລື່ອງໃດອັນນະ? ເອົ້າ ເຫັນໃນຄລິບເນາະ. ຂ່າວດີນ້ອງແຕ່ບໍ່? ຂ່າວດີນ້ອງແຕ່ ນ້ອງແຕ່ບໍ່? ເອົ້າ ຄື ເບິ່ງໆໆໆ. ອໍ ໂທ້ ມີຫຍັງອັນນີ້ຫະ? ເອົ້າ ມາລັວໆເລີຍ. ໄມຂ້ອຍຄືບໍ່ເຂົ້າອັນນີ້ ເປັນຫຍັງວະ? ບໍ່ເຂົ້າບໍ່ ໄດ້ຕິກໆນີ້ຫະ? ອ່ະ ເອົາໃໝ່ ເອົາໃໝ່. ໂອ້ຍ ຂ້ອຍກຳລັງຢາກໄດ້ຄືເຈົ້າ. ເປີດ ເປີດ ເປີດຕົວໃດ? ໄມບໍ່ເປີດ. ຕົວໃດລາວ? ຕົວນັ້ນ ຕົວນີ້ ຕົວນີ້. ໂອ້ຍ ເນາະ ບໍ່ເຈາະ. ຄັບ ບ່າວແອນ ບ່າວແອນເພິ່ນໄປມອດ. ບໍ່ໄດ້ມອດ. ຂ້ອຍໄດ້ບີບບາດໜຶ່ງ. ບ່າວແອນມອດບໍ່? ບໍ່ໄດ້ມອດຫັ້ນນະ. ເອີ ຮຸ່ງແລ້ວ ຮຸ່ງແລ້ວ. ນີ້ ນີ້ ໂອເຄ ຊະນະ. ມີຫຍັງອັນນີ້ຫະ? ໄມ. ລອງໃສ່ເບິ່ງເດີ. ເຮັດຕິດ ເຮັດຕິດ ຊິສຳພາດ. ໂອ້ຍ ເວົ້າຍາວຢູ່ຫັ້ນ ບ່າວແອນ. ຂ້ອຍຊິສຳພາດເອງ. ເປັນຈັ່ງໃດ ຄືໄດ້ຍິນຂ່າວດີແລ້ວ? ເລື່ອງ ນ້ອງແຕ່ນະ ຄືເຫັນຂ່າວດີນ້ອງແຕ່ລັວໆເລີຍບໍ່ດຽວນີ້? ແມ່ນໆ ພໍດີວ່າມີຜູ້ຫຼັກຜູ້ໃຫຍ່ເພິ່ນສົ່ງເງິນມາເປັນຈຳນວນເງິນຢູ່ 600 ບາດ. ຈົນອຶ້ງເລີຍບໍ່? ແມ່ນ ເພິ່ນວ່າໃຫ້ຊື້ນ້ຳມາໃຫ້ນ້ອງແຕ່. ຊື້ນ້ຳດື່ມບໍ່? ສັ່ງນ້ຳມາປ່ຽນໜອງປາ. ເຮັດໄດ້ຊິຄຸ້ມຫັ້ນນະ. 600 ບາດມັນບໍ່ໄດ້ພໍໄດ້ນະ. ໂຕນີ້ກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນສົ່ງມາຫັ້ນນະ ແຕ່ວ່າບ່າວແອນກະຍັງບໍ່ໄດ້ໄປເອົາດອກ. ຄືວ່າແກ້ບາດໜຶ່ງເປັນລ້ານ 600 ບາດ ມັນ ຖັງລະ 50 ພັນ. ຊື້ນຳໃຜນະ? ນາຍໝານຫັ້ນແຫຼະ. ລາວກໍບໍ່ເຮັດໃຫ້ແລ້ວ. ໂອ້ຍ ລະ 50 ພັນ. ໄປຕຸນລາວເດີຂ້ອຍ. ບໍ່ໄດ້ຄ່າຮອດໄຟຟ້າ ຄ່ານ້ຳມັນລົດຈັກ. ເພາະວ່າຂ້ອຍເຄີຍໃຫ້ລາວພຸ້ຍ 50 ພັນ ວ່າຫັ້ນຂ້ອຍໃຫ້ລາວແກ່ 1000 ລິດນີ້ ຂ້ອຍໃຫ້ 3 ແສນ. ຫວ່າງໃດ? ຫວ່າງເທພື້ນເຮືອນຫັ້ນນະ. ເອີ ພຸ້ຍອັນນີ້ບໍ່? ແມ່ນ ບໍ່ແລ້ວ ນີ້ພຸ້ຍ ນີ້ໆໆ ນີ້ໆ ຂ້ອຍເລີຍວ່າພຸ້ຍນີ້ ນີ້ໆ ມັນບໍ່ໄດ້ຄຸ້ມໄດ໋ບໍ່ແອນ. ເລື່ອງຄຽດແນວໃດກັນ ໃຫ້ລາວໜ້ອຍປານນັ້ນ ລາວກໍບໍ່ໃຫ້ແຂງແຮງຢູ່ແລ້ວ. ບໍ່ ຂ້ອຍໃຫ້ລາວ 300,000. ໃຫ້ໃຜລາວ? ໃຫ້ອ້າຍມານ ຫວ່າງແກ່ແລກໆຫັ້ນນະ. ໂອເຄ ພໍສົມມາພາຄວນຢູ່. ແມ່ນ ເຮົາກໍບໍ່ຮູ້ຈັກວ່າຊິໃຫ້ຊ່ຳໃດຫັ້ນນະ ແຕ່ກໍໃຫ້ມັນ ເຮົາກໍຂີ້ໄລ່ ໜຶ່ງມາກໍນ້ຳກໍນ້ຳລາວ ສອງມາລົດກໍລົດລາວ. ນັ້ນບໍ່ ຂ່າວດີນະ ຄົນກໍລະຄົນ. ແມ່ນ ກໍຖືວ່າໂອເຄຢູ່ ດີຢູ່ເດ້ນີ້ເນາະ. ນ້ອງເພິ່ນກໍດີໃຈແລ້ວ ຫຼັງຈາກທີ່ຂ້ອຍແຈ້ງຂ່າວດີແລ້ວກໍເສຍຫຍ້າເບິດມື້ມື້ນີ້. ນ້ອງແຕ່ນະບໍ່? ແມ່ນ ແດດໆກໍເສຍຫຍ້າ. ຂ້ອຍເຫັນແລ້ວ ອັນເດ ເສຍຫຍ້ານະ ຂ້ອຍວ່າເຫັນແລ້ວເສຍ ຢູ່. ມື້ໃດຊິປ່ຽນໜອງປາ? ກໍໜ້າຈະເປັນອີກມື້ຮື. ຕາຍເບິດລະມາປານີ້ເພິ່ນ. ຍັງບໍ່ຕາຍ ຍັງບໍ່ຕາຍຈັກໂຕເດ້. ໂອ້ ຂ່າວດີອີ່ຫຼີນີ້ເນາະ. ດີຢູ່ ເພາະວ່າມື້ອື່ນນີ້ຂ້ອຍຈະບໍ່ໄດ້ເຂົ້າມາ. ໄປໃສລາວ? ຂ້ອຍຈະໄປງານແຈກຢູ່ບ້ານດົງບັງ. ເອົ້າ ໄປແຕ່ເຊົ້າ. ນີ້ກໍແຈກບໍ່? ຈັກເພິ່ນເອີ້ນຫຍັງ. ເພິ່ນຕັ້ງກອງບຸນໃສ່ເລີຍ ແບບວ່າເພິ່ນເສຍແລ້ວເຮັດເລີຍນະບໍ? ເພິ່ນເອີ້ນອີ່ຫຍັງວະ? ເອີ້ນອີ່ຫຍັງ? ເຮັດບຸນ ເຮັດບຸນ. ບໍ່ ສັງຄະທານບໍ? ສັງຄະທານນີ້ແຫຼະ. ເພິ່ນເສຍກໍປະມານຫາກໄດ້ສາມສີ່ຫ້າມື້ນີ້ແຫຼະ. ຕັກບາດສັງຄະທານເລີຍ. ແມ່ນໆ ແລ້ວກໍເພິ່ນສັງຄະທານຫັ້ນແຫຼະ. ບໍ່ແມ່ນກໍຕ້ອງໄດ້ໄປ ເພາະວ່າແມ່ຂອງລຸງ ມາໃໝ່ນະຊັ້ນນະ ມັນວ່າຂ່າວດີຊ່ຳນີ້ ເລີ່ມວ່າ ວ່າເພິ່ນໄດ້ຂ່າວດີຊ່ຳ. ອັນນີ້ເຮົາກໍດີໃຈຢູ່ຊ່ຳໃດ. ເລີ່ມກໍດີໃຈວ່າອະລັງການຫັ້ນນະ. ອັນນີ້ກໍຖືວ່າສາທຸບຸນນຳຢູ່ເນາະ. ຂ່າວດີໄດ້. ສະບາຍດີເອື້ອຍເທືອງກໍໄດ້. ຊິເຮັດຫຍັງສູ່ລູກກິນມື້ແລງນີ້? ຕົ້ມໄຂ່ບໍ່? ໂອ້ ມັນເຫຼື້ອມແທ້ນີ້. ໂອ້ ກອງຂ້ອຍຮອດໄປເຫັນໝໍນ້ອຍອັນນັ້ນ ຟ້າເປື່ອຍບາດນີ້ ປົບຂ້ອຍແບບນີ້ ໃຫ້ມັນໃສ່ຊົງ. ເອົາ ພີ່ນ້ອງເອີຍເນາະ ເຮົາກະຖ່າຍມົ້ວຕົວແຫຼະ ເຮົາຊິໄປຣີວິວເບິ່ງບ້ານອັນຊ່າງເບິ່ງກ່ອນ ເຮົາບໍ່ທັນໄດ້ຂຶ້ນຫຼາຍມື້ແລ້ວເນາະ ເພາະວ່າບ້ານຫຼັງນີ້ຄັນຊິຫ້າມບໍ່ໃຫ້ເຮົາຖ່າຍກໍຄືຊິເປັນໄປບໍ່ໄດ້ແລ້ວເນາະ. ເຮົາກໍມີສ່ວນຮ່ວມຢູ່ ສົມທົບເນາະ ແຕ່ວ່າເຮົາຊິບໍ່ຂໍສຳພາດນ້ອງໂອ ຊິຂໍຖ່າຍເບິ່ງຊ່າງກ່ອນ. ໄປ ບໍ່ໄດ້ຂຶ້ນເບິ່ງນີ້ຫຼາຍມື້ເຕີບແລ້ວເດ້ນີ້ພີ່ນ້ອງ ຂຶ້ນເບິ່ງກ່ອນ. ອຸ້ຍ ອຸ້ຍ ຂຶ້ນຍາກແທ້ນີ້ ສະບີໄດ້. ອັນນີ້ແຫຼະມັນງ່າຍ. ຮະ? ຍາກ ຂ້ອຍຈົນຢ້ານ. ງ່າຍຢູ່ ງ່າຍຢູ່. ໂຕ ລຽບຮ້ອຍເບິດແລ້ວບໍ່ ຂຶ້ນມາບາດນີ້ ຮະ? ບໍ່ແຊນກໍຫງາຍທ້ອງປະງາງເລີຍ ທາງພຸ້ນມັນຫງາຍ. ຢູ່ຫັ້ນບໍ່? ເອີ ສອງເທື່ອປະງາງ. ຜູ້ນັ້ນເດ້ ຖ້າຊິບໍ່ຫງາຍ ຈະນັ່ງເຮັດເທ່ແທ້ນະ. ເອີ ອັນນີ້ຍາມໄດ້ທີ່ເດ້ ຈະໄດ້ຫງາຍແບບນີ້. ອໍ ໄດ້ທີ່ບໍ່ໄດ້ຫງາຍດອກ. ລອງອັດເບິ່ງກ່ອນເດີ. ອໍ ຕົວຊ່າງໄດ້ເຮັດອັນນີ້ ໃສ່ໆໆ ຊີ້ແດ່ ນີ້ເລີຍບໍ່? ເອີ ຊ່າງນຳກັນນັ້ນແຫຼະ ນຳກັນເບິດເລີຍ. ຊ່າງຮ້ອຍອີ່ຫຼີນີ້ເນາະ. ວ່າຊ່າງ 70 ເປີເຊັນ ບໍ່ແມ່ນບໍ່? ຮະ? 70 ເປີເຊັນ. 70 ບໍ່? ເພິ່ນໄດ້ໃຊ້ໄຟພຸ້ນ. ຖືວ່າ ມັນຈຶ່ງໄດ້ຮ້ອຍ ໝົດເຂົ້າຍາກແລ້ວເນາະ. 70 ເປີເຊັນ. ຖືວ່າໂອເຄຢູ່ຊ່ຳນີ້ ພໍໃຊ້ໄດ້ ພໍໄປພໍມາ ຖືວ່າອອກງານໄດ້. ກິນງານໄດ້ເນາະ. ແມ່ນໆໆ. ຢູ່ໄປຊິໄດ້ຂີ້ກຽດເດ້. ບໍ່ ຄັກໆໆໆ ຂ້ອຍກໍບໍ່ໄດ້ຂຶ້ນມາເບິ່ງຫຼາຍມື້ແລ້ວ. ໂອ້ ສອງຫ້ອງ ຫ້ອງໃດກໍອະລັງການບໍ່ນີ້? ແມ່ນ. ໄຂເບິ່ງກ່ອນເນາະ. ໄຂໂລດ. ເຂົ້ານອນກໍໄດ້ ບໍ່ອອກມາເລີຍກໍໄດ້ ເຂົ້າໄປ. ຫ້ອງໃດກໍກວ້າງຂວາງ. ໂອ້ ພີ່ນ້ອງເອີຍ ເຂົ້າເບິ່ງກ່ອນ. ຍັງບໍ່ທັນໃສ່ລັອກເດ້ນີ້ເນາະ. ໂອ້ ລຽບຮ້ອຍ ໃກ້ຊິຂຶ້ນແລ້ວອັນນີ້. ອ່ານເບິ່ງກ່ອນ ຖານຍັງບໍ່ໄດ້ຕີນີ້ເນາະ. ຖານເຮືອນນີ້ຈົ່ງໄວ້ແບບນັ້ນເລີຍບໍ່? ຮະ? ຖານເຮືອນນະ. ບໍ່ແລ້ວ ມື້ອື່ນພຸ້ນແຫຼະ. ໂອ້ ນຶກວ່າເຮັດຊ່ອງ. ບໍ່ຜ່ານ ບໍ່ຜ່ານ. ບໍ່ ນຶກວ່າເຮັດຊ່ອງລົງໃຫ້ມັນເຢັນເລີຍຫັ້ນນະ. ມາແລ້ວບໍ່ຜ່ານ ມາກິນນີ້ ຄົນມາກິນນີ້ບໍ່ຜ່ານ. ເຂົ້າເລີຍ. ພາເຂົ້າບໍ່? ມັນຊິຢຸດກໍບໍ່ຢຸດເດ້ ເຂົ້າໄປໃນໝົດເດ້. ໂອ້ ແມ່ນແລ້ວ ພາຍຸມາ ລົມເດ້ ມັນມາພ້ອມ. ນຶກວ່າເຮັດຫຸບແລ້ວມັນຊິຢຸດບໍ່ ຢຸດປັບປັບເນາະ. ບໍ່ຮອດພຸ້ນໄດ້ ມີພໍແຕ່ຕົກ. ເອີ ເປັນຈັ່ງໃດຄືມີຜູ້ດຽວເຮັດ ຄົນບັກຫຼວງຫຼາຍ? ໂອ້ຍ. ເພິ່ນນັ່ງເບິ່ງໄດ້ ມີແຕ່ຈ້າງມານັ່ງເບິ່ງ. ເອົາແຫຼະ ມັນເປັນບໍ່ ເຮັດແບບ ນີ້ບໍ່ໄດ້ ກວນເພິ່ນບໍ່ໄດ້ເດ້. ຮະ? ກວນເພິ່ນບໍ່ໄດ້. ແມ່ນບໍ່? ເອີ ຕ້ອງ ເພິ່ນ ໃຫ້ເພິ່ນເຮັດຜູ້ດຽວ. ໂອ້ຍ ເພິ່ນເຂົ້າບ້ານແລ້ວ ນັ່ງຄືໝາຕົດຢູ່ບ້ານ. ແມ່ນຫຍັງຫາກະຕິດແລ້ວມື້ນີ້ບໍ່ ດຽວນີ້ ຍັງບໍ່ທັນໄດ້ເຈາະຮູລັອກເດີເນາະ ໜ້າຕົງໜ້າຕ່າງ ຕ້ອງຫາ ຍັງບໍ່ທັນໃສ່ລັອກກ່ອນ. ໂອ້ ເປັນ ຖືວ່າ ໄປຫາງົວໄປແມ. ເປັນແນວໃດ ຄືມາບອກກັນໄປຫາງົວບັດນີ້? ເອີ້ນໂທ ຄັນເຫັນແລ້ວກໍບໍ່ເປັນຕາ ແລ້ວກໍໄປຍິງເອົາ. ໂອ້ ຊິ ວ້າ ເຊືອກສາມວາພຸ້ນ. ຊິລາບງົວບໍ່ດຽວນີ້? ສະຫຼຸບແລ້ວນະ ຊິເອົາຂອງໃຜແທ້ງົວນະ? ໃຜກໍກິນເອົານະ ໃຜກໍເອົາ ບໍ່ໄດ້ວ່າ ກິນໄດ້ດຽວນີ້ ໄດ້ 3 ລ້ານ 5 ກິນ. ເອີ ໂອ້ຍ 3 ລ້ານ 5 ໂອ້ຍ ເຈົ້າບໍ່ໄດ້ກິນ ໄດ້ເທົ່າໃດ 3 ລ້ານ 5 ແລ້ວບໍ່ໄດ້ກິນຊັ້ນ. ໄດ້ເທົ່າໃດຊະ? ສີ່ ຖືວ່າ ໃຫຍ່ກວ່າຕົວນີ້ບໍ່? ໂອ້ຍ ຕົວນີ້ ບ້າ ເວົ້າໄປມັນກໍໄດ້ ໃສ່ຫຼາຍຄົນຕະຫຼອດຕາລູກແບບນີ້. ຖືວ່າຄາດຄະເນໃຫ້ຟັງດີກວ່າ ຍັງອີກຈັກມື້ປະມານ? ແລ້ວ ອັນນີ້ນະ ແມ່ນ ວັນທີນີ້ວ່າຊັ້ນ ຍັງບໍ່ຮູ້ ຍັງໃຫ້ຄຳຕອບບໍ່ໄດ້ ຕອບບໍ່ໄດ້. ວັນທີນີ້ບໍ່ໄດ້ ເທື່ອຝົນຕົກມາແລງນີ້ຈະພ້າວໄປດຳໄຮ່ດຳນາ ເຮັດໄດ້ຊິແລ້ວບັດນີ້. ໄຖນາປ້າຍເກົ່າແລ້ວກໍມາເຮັດວຽກຢູ່ພີ້ບາດ. ໂອ້ ກໍໄດ້ມາສວາຍເນາະ. ນີ້ລະສາເຫດທີ່ຄາດຄະເນບໍ່ໄດ້. ເອີ ໄດ້ວຽກໄດ້ງານ ຊ່າງກະເຮັດໄຮ່ໃສ່ນາຄືກັນເນາະ. ແມ່ນໆໆໆ ຄັນບໍ່ເຮັດເຂົາຊິສົ່ງ ຈ້າງ ເຂົາຊິເອົາຜູ້ໃໝ່ເຮັດເຂົາວ່າ. ເອົ້າ ນ້ອງແຕ່ກັບນ້ອງບອຍໄດ້ເພິ່ນໄປນອກຕັດໄມ້ມາບາດນີ້. ໂອ້ ໂອ້ ເອົາ ລຸຍໆໆ ສະເລີກຄັບ ຊິມືດແລ້ວເນາະ. ຕາເວັນຕົກແລ້ວພຸ້ນ ຍັງໜ້ອຍດຽວບໍ່ຕົກ. ຂ້ອຍຊິລົງໄປຣີວິວໃຫ້ FC ເບິ່ງກ່ອນວ່າມັນຊິງາມສ່ຳໃດ ສີມືຊ່າງ. ເອົາ ຂໍອະນຸຍາດຖາມຊື່ເບິດສຸຄົນເລີຍເດີບັດນີ້ ເພື່ອໃຫ້ FC ເຫັນແລ້ວຜູ້ນັ້ນຜູ້ນີ້ເພິ່ນຊິເມັ້ນມາດອກ ຫຼໍ່ຜູ້ນີ້ບໍ່ຫຼໍ່ ເພິ່ນຫາກວ່າໄປດອກ. ເອົາ ເລີ່ມຈາກລຸງຜູ້ນີ້ເລີຍ. ຊື່ແນວໃດລຸງເຈົ້ານະ? ຊ່າງມັກເລາະ ຊ່າງມັກເລາະ ຜູ້ເສື້ອຂຽວ. ຖາມບັດລຸງເນາະ. ຮະ ຮະ ມີແຮງມັນຊິຕອບ. ໂອ້ຍ ແບບນັ້ນກໍໃຫ້ຜູ້ສາວເອີ້ນ ຈັ່ງບໍ່ໃຫ້ເຂົາເອີ້ນລຸງ. ອັນນີ້ຂ້ອຍກໍຄິດນຳຮອດຂ້ອຍບໍ່ດຽວນີ້. ເອົາ ບອກເທີນ. ອ້າວ ບອກກັນເດ້. ບໍ່ແຫຼະ ເຈົ້າຕົວແລ້ວບອກເນາະ. ບໍ່ໄດ້ທຸກບໍ່ໄດ້ຍາກ ສະຫວ່າງ. ລຸງຫຍັງ? ສະຫວ່າງ ລຸງສະຫວ່າງ. ໂອ້ ເອົາ ອ້າຍຜູ້ອັນຖືໝວກເດ້ຊັ້ນນະນີ້ ຜູ້ນີ້ ຜູ້ນີ້ ຫັນຫຼັງມານີ້. ແມ່ນໆ ເພິ່ນຕອບອັນນີ້ ຢາກຫຍັງ? ເອົາ ຕອບແລ້ວ ຜູ້ນັ້ນກໍໄດ້. ຕັ້ງຊິບໍ່ຢາກເວົ້ານຳຈັກດີ້ບໍ່ໄດ້ ຄືຫັນຫຼັງໃສ່ແທ້ນີ້. ມາເປັນຕອນແລກບໍ່? ຖາມຊື່ ຊື່ກໍເປັນຊົ່ວໂມງ ເຫັນວ່າກໍໄດ້. ເພິ່ນກໍຄິດໄດ້ເດ້ ຄິດໄດ້ເດ້. ລຸງ ລຸງ ລືມແລ້ວໄດ້ຖາມຜ່ານນີ້ ລຸງຊິເວົ້າໄລ່ມາ ລຸງຫຍັງເກາະ? ລຸງເລີດ ລຸງເລີດ ລຸງ ຮະ? ລຸງເລີດ ລຸງເລີດ ແລ້ວລຸງສະຫວ່າງ ແລ້ວລຸງ ກົງ ລຸງກົງ ລຸງເລີດ ລຸງສະຫວ່າງ ລຸງກົງ ແລ້ວລຸງນ້ອຍ ລຸງນ້ອຍ. ເອີ ເພາະວ່າແມ່ນຫຍັງດອກ ຂ້ອຍເຂົ້າມາເທື່ອບາງທີຂ້ອຍມີເງິນຊື້ M100 ມາ ພໍຍື່ນເອົາລຸງນັ້ນລຸງນີ້ຫັ້ນນະ ມັນແບບນີ້ນະ ຈັ່ງຢາກຮູ້ນະ. ຢ່າພາເວົ້າພາວ່າກັນໄດ໋ເຮີ້ຍ. ເອົາ ແນວນັ້ນລະຊັ້ນນະ ບໍ່ເຂົ້າມາກໍຊື້ມື້ນີ້ກໍກິນ. ໂອ້ຍ ບໍ່ທັນແລ້ວ ບໍ່ທັນແລ້ວ ຂ້ອຍຊິເມືອແລ້ວ ມັນຄ່ຳແລ້ວ. ຂ້ອຍຊິລົງຣີວິວເຮືອນໃຫ້ FC ເບິ່ງກ່ອນ ວ່າຜ່ານຢູ່ບໍ່ ຫຼືວ່າຈັ່ງໃດ. ຜ່ານກໍຍ່າງເອົາ ຄັນວ່າບໍ່ຜ່ານກໍຊິໃຫ້ເພິ່ນຕິຊົມມາໃນຄອມເມັນເລີຍນະ. ບໍ່ຜ່ານກໍຍ່າງຜ່ານຂ້ອຍ. ເອົາ ພີ່ນ້ອງເອີຍ ເຮົາກໍບໍ່ໄດ້ຂຶ້ນເບິ່ງອັນຫຼາຍມື້ແລ້ວ ເຮົາຊິມາຣີວິວໃຫ້ເບິ່ງມຸມກ້ອງ. ໂອ້ ຢາກມົວໆໜ້ອຍ ນີ້ ຂໍຍ່າງຣີວິວເບິ່ງກ່ອນ ພີ່ນ້ອງເອີຍ. ຖືວ່າຜ່ານຢູ່ພີ່ນ້ອງເອີຍ ໄມ້ ເພາະວ່າໄມ້ເຂົານະມັນຮ້ອຍອີ່ຫຼີ ໄມ້ຊ່າງຮອບນີ້ ຖືວ່າສົມຄວນຢູ່ ທີ່ວ່າເອົາມາເຮັດເຮືອນໃຫຍ່ເນາະ. ກໍຖືວ່າມີແຕ່ໄມ້ ບໍ່ໄດ້ມີມອດມີແມງ ປອດສານພິດ. ໂອ້ ທັງໜ້າທັງຫຼັງ ຂຶ້ນໄປແລ້ວ. ເອົ້າ ເຮົາຊິບໍ່ຂໍເວົ້າວ່າງາມ ຫຼື ຂີ້ຮ້າຍ ພີ່ນ້ອງເອີຍ ໃຫ້ FC ເບິ່ງໃນຫູດູໃນຕາ ແລ້ວກໍຄອມເມັນຕິຊົມກັນເຂົ້າມາໄດ້ເດີພີ່ນ້ອງ. ຈຸດໃດທີ່ວ່າບໍ່ຄັກ ຫຼືວ່າບໍ່ພໍໃຈ ຫຼືວ່າງາມແລ້ວ ກໍເມັ້ນວ່າງາມ. ໂອ້ ຮອບເຮືອນເລີຍບາດນີ້ ຖືວ່າສູງໃຫຍ່ຍາວຂາວອາດຫຼາດເນາະ. ເຮົາຊິປະມານນີ້ລະ ເຮືອນນ້ອງໂອເນາະ ເຮົາຖ່າຍໃຫ້ເບິ່ງກໍໄດ້. ກໍຖືວ່າຊ່າງສີມືນີ້ ຕາມທີ່ບ່າວບອດໄດ້ເບິ່ງໄດ້ຊົມ ກໍຖືວ່າໂອເຄ ຊ່າງ 100% ຢູ່ພີ່ນ້ອງເອີຍ ຖືວ່າສົມຄວນຈ້າງຕໍ່ໄປ. ເອົ້າ ບາດນີ້ ໄປເບິ່ງທາງດ້ານນ້ອງກະລອກກະແຕກ່ອນ ວ່າເປັນຈັ່ງໃດ ຄືວ່າໄດ້ໄມ້ມາ ພີ່ນ້ອງເອີຍ. ເບົາລີກຳລັງສຳພາດສາວເທືອງ. ໄປໃສບໍ່ບອດ? ສຳພາດນ້ອງແຕ. ສຳພາດເລື່ອງໃດ? ເລື່ອງເອົາໄມ້ມານີ້ແຫຼ້ວ ຈັກເພິ່ນເອົາມາຫຍັງ ເອົາມາໂດຍທີ່ບໍ່ມີເຫດຜົນນີ້ບໍ່ໄດ້ເດ້ ຕ້ອງສຳພາດ. ຫັ້ນເດ້ ສອງສາມລຳພໍດີ. ບໍ່ມີເຫດຜົນ. ສະບາຍດີ ສະບາຍດີນ້ອງກະລອກ. ພາກັນເອົາມາຫຍັງໄມ້ນີ້? ເອົາ ປານີ້ແຫຼະໄມ້ ມັນຈັ່ງໄດ້ຍິນເບິດຄູ່ຄົນ. ເຮັດວຽກຕາກເສື້ອ. ເອົາມາເຮັດວຽກຕາກເສື້ອ. ຄືຕັດເອົາໄມ້ຂີ້ຮ້າຍໄດ້ຊະ? ອ້າວ ໂຕນີ້ເຂົາໄປຂໍເພິ່ນເດ້. ເອົ້າ ໄປຂໍເອົາ ບໍ່ໄດ້ຊື້ເດ້. ໂອ້ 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 ໄປຕັດ ຂໍຕັດເອົານຳເພິ່ນຊື່ໆ. ແມ່ນ ນຶກວ່າຕັດເອົາໄມ້ໄຜ່ທຳມະດາ. ໂອ້ ແຕ່ລະມື້ໄປສາກຢູ່ເຮືອນອັນນັ້ນບໍ ສາກໂຄມ? ບໍ່ ດົນໆເທື່ອ ເກງໃຈເພິ່ນ. ໂອ້ ລາງເທື່ອກໍໄປສາກເຮືອນບ່າວໝານບໍ ຫຼືບໍ່ໄດ້ສາກ? ປາເລີຍເບິດ ກໍປາເລີຍ ກໍບໍ່ມີເຍືອງ. ວ່າດອກ ວ່າຈັບເຈືອ ເຫັນວ່າກໍໄດ້. ເລື່ອງຈິງບໍ່? ເລື່ອງຈິງ ມີແຕ່ວ່າບັດເຫິງໆໄປ ກໍໄປຂໍນຳສາກເພິ່ນອີກເທື່ອໜຶ່ງ ເຕັມແລ້ວກໍມາຄ່ອຍເຍືອງ ເລັກໆນ້ອຍໆ ເບິດແລ້ວກໍປາໃຫ້ມັນເຫິງອີກ ຂໍສາກອີກ ໄປສາກກໍເລີຍບໍ່ໄດ້ເສຍຄ່າໄຟນຳເພິ່ນ. ອາຍເພິ່ນເນາະ. ເຮົາກໍບໍ່ມີເງິນ. ສາກໃນໄຟໂຊລາບໍ່ໄດ້ບໍ່? ບໍ່ໄດ້ ມັນບໍ່ແມ່ນແບບຄືສາຍໂທລະສັບເດ້ ມັນຖອດບໍ່ໄດ້. ສັບກໍຍັງຊິສາກບໍ່ໄດ້ເລີຍ ຄືແພງນະ ກໍສາກກັບໂທລະສັບບໍ່ໄດ້ແລ້ວ. ມັນແບບວ່າ ຈັກມັນເປັນຈັ່ງໃດແຫຼະ ກໍບໍ່ຮູ້ຄືກັນ. ບໍ່ນີ້ແຂນຮອດເສື້ອ ແຂນຮອດອັນນັ້ນ ສາຍສາກ. ໃຊ່ລະກ່ອນສ້າງອ້າຍນະ. ອັນນີ້ສາກ. ບໍ່ແລ້ວຊິສົ່ງອ້າຍຢູ່ບໍ່ນີ້? ເບິດມື້. ບໍ່ສົ່ງໄດ້. ຈະປາໄວ້ ເຊື່ອວ່າຈະມາມື້ອື່ນ ຂ້ອຍສາກໃຫ້ກໍເຕັມຄືກັນໄດ໋. ໄປສາກໃນໃສອັນນະ? ໃນໂຊລາ ໂຊລາແພງນີ້ຄົງບໍ່ໄດ້ໃຊ້. ເວົ້າໄປ ບໍ່ເຕັມ ບໍ່ເຕັມ. ໂອ້ຍ ຂ້ອຍຢາກເອົານີ້ຮັບປະກັນຈັ່ງເລີຍໄດ໋. ນີ້ເວີຍ. ໂອ້ໂຕ. ນີ້ໃນຫ້ອງເລີຍ ນ້ອງກົກ ຢາກບວດບໍ່? ຮຽບຮ້ອຍ ບາດນີ້ໃສ່ລູກຕິ່ງລູກຫຍັງເນາະ. ງາມ. ມັນໃຫຍ່ ຫ້ອງໃຫຍ່ ຫ້ອງກໍໃຫຍ່. ແມ່ນ. ບໍ່ ເຮືອນມັນໃຫຍ່ເດ້. ຖືວ່າຫຼາຍຄົນສົມທົບກັນເນາະ ເຮືອນຫຼັງນີ້ເນາະ. ໂດຍ. ນີ້ແຫຼະ ນ້ອງແຕເອີຍ ຄົນເຮົາເປັນບົດຮຽນ ແມ່ນຊິໃຫ້ອັນຢູທູບຜິດກັນແຕ່ພຶດແຕ່ພືບໍ່ໄດ້ໃດ໋ ໃຜມາກະໃຫ້ສຳພາດ ເພາະວ່າມັນຫຍັງຈັ່ງເວົ້າແນວນັ້ນ ເພາະວ່າໃຜຖ່າຍ ເຖິງເຮົາຊິບໍ່ໄດ້ຈາກຜູ້ນັ້ນກະ ເພາະວ່າຜູ້ໃຫຍ່ອາດຊິເຫັນຄລິບຈາກຜູ້ນັ້ນກະມີຫັ້ນນະ. ເຮົານີ້ຖ່າຍໂລດເນາະເຮີ້ຍເນາະ. ໂອ້ຍ ຄະແນນດູຖາມ ໝູ່ມາມື້ໜຶ່ງກະກ້ອງແລ້ວ ໃຊ່ເດ້ ຢູທູບຄືບໍ່ເຂົ້າມາມື້ນີ້. ມື້ນີ້ເນາະ ບໍ່ແມ່ນຊິວ່າ ມຶງມາ ກູບໍ່ຢາກໃຫ້ຖ່າຍ ບໍ່ແມ່ນໃດ໋. ບໍ່ ຄືມື້ນີ້ຄືກັນ ເຈົ້າມາແລ້ວເຈົ້າເມືອ ເອົ້າ ເປັນຫຍັງເຮົາວ່າຄືເມືອໄວແທ້ ແຕ່ລະເທື່ອເມືອຄືວ່າມາບອກເຮົາ ກຳລັງຊິໄຫ້ບໍ່? ເອົາເນາະ ພາກັນຖ້າ ເອົ້າ ຄືເຂົ້າມາແປັບດຽວຄືເມືອແລ້ວວະ. ເອົາແລ້ວ ເຈົ້າເມືອບໍ່ບອກເນາະ ແລ້ວບໍ່ໄດ້ຮູ້ຈັກຂ່າວ ຈັກແລ້ວຄິດຈັ່ງໃດບາດນີ້. ກໍມີວຽກ ເຫດຜົນທີ່ຈຳເປັນເນາະ. ແມ່ນ ເພິ່ນກໍມີວຽກຂອງເພິ່ນ. ເອົ້າ ລູກປ້າແກ້ວມານອນເຮືອນນີ້ແຕ່ຈັກຄືນແລ້ວນີ້? ບໍ່ ລາວບໍ່ໄດ້ນອນ. ລາວມາຫຼິ້ນຊື່ບໍ່? ລາວມາ ລາວໄປເອົາຂອງຢູ່ຂອງກິນມາໃຫ້ແມ່ລາວ ແລ້ວລາວກໍເມືອ. ໂອ້ ດີແລ້ວ ມີລູກມາສົ່ງອາຫານການກິນເນາະ. ອັນນີ້ກໍໄດ້. ມື້ນີ້ກໍເຫັນຫຼານລາວໄປສອນເລີຍ ທິງນະ. ແມ່ນບໍ່? ແມ່ນ ມັນໄປສອນ. ໂອ້ຍ ບັກຂີ້ດື້ນະ ມັນບໍ່ໄດ້ໃສ່ເສື້ອ. ໃສ່ເນາະເຮີ້ຍ ໃສ່ ໃສ່ບໍ່ມານີ້? ໃສ່ ມື້ນີ້ໃສ່. ບັດມັນ ບັດດູກໍດູຫັ້ນແຫຼະ ຄົນເຮົາກະ ບັດຄືຄົນເຮົາເນາະ ບັດຮ້ອນກໍບໍ່ໃສ່. ບໍ່ບອດລ້ຽງໄກ່ຢູ່ບໍ່? ບໍ່ໄດ້ລ້ຽງຫຍັງໃດ. ມີແຕ່ໝານ້ອຍ ແມວຕົວດຽວ ສັດລ້ຽງໃນເຮືອນນະ. ໝາເດ້ຊະ? ໝາເສຍແລ້ວເດ້ ຕອນນັ້ນລູກໄຫ້ສະນັ້ນ ບໍ່ໄດ້ເຫັນເລີຍ. ຈັ່ງພໍຢາກໄດ້ໝານ້ອຍເຮົາເມືອເນາະ ເບິ່ງວ່າ. ໂອ້ ເຫັນຢູ່ຄລິບລູກ ເບິ່ງເດີພີ່ນ້ອງ ເພິ່ນເອົາລົງ ລູກຂ້ອຍໄຫ້ນີ້ບໍ່ໄດ້ເຫັນ. ໄປນຳເມຍເຈົ້າບໍ່ໝານະ? ຂ້ອຍບໍ່ຊິໄດ້ຫຍັງ ຂ້ອຍຊິໄດ້ໝູນຳບ່າວລາວ. ໝູ ຈັກເຫັນຫຼືບໍ່ເນາະ ຈັກເຫັນແລ້ວຫຼືບໍ່? ໝູ ຊ້ຳຕິ ແລ້ວມັນໄປບໍ່? ມັນໄປແລ້ວອະ ຄັນວ່າເຮັດປີ້ງປິ່ນກໍ ໂອ້ ອີ່ມໜຶ່ງ. ເອົາແລ້ວ ເສຍດາຍໄວ້ ເຫັນແລ້ວບໍ່ ຫຼືວ່າແນວໃດ? ລາວເວົ້າມື້ນັ້ນວ່າໝູລາວໄປ ໄດ້ເຂົ້ານ້ຳໜຶ້ງແລ້ວລະບໍ່ ຕອນແລງນີ້? ຟັງໆ ໃຜໂທມາ? ຮະ ໜຶ້ງແລ້ວລະບໍ່? ບໍ່ ບໍ່ໄດ້ໜຶ້ງ ຊິຕົ້ມໝີ່ກິນກັບເຂົ້າເຢັນ. ເອົາ ບໍ່ຍາກເນາະ ຢູ່ສອງຄົນເນາະ. ບໍ່ມີແນວຊິກິນກໍຊິຕົ້ມໝີ່. ບໍ່ບອດ ມາໃໝ່ອ້າຍນະ ເບົາລີເອີ້ນຫຍັງ? ເອົາແລ້ວ ເຊີໄພຣ ໄປນຳບໍ່ໄດ້ບໍ່ນີ້? ໄປເບິ່ງກ່ອນ ເບົາລີເອີ້ນໄປເຮັດຫຍັງບາດ? ເບົາລີ ເຮົາຢາກໄປນຳເດ້ ເຮົາຢາກໄປເບິ່ງເດ້. ກໍຊິເປັນຫຍັງ? ຮະ ໄປ ເອົາໄວ້ດີມາ ນີ້ເຮືອນກໍໄດ້. ຮະ ໄປເບິ່ງເບົາລີກ່ອນ ເພິ່ນເອີ້ນຫຍັງ? ພີ່ນ້ອງເອີຍ ມີຂອງເຊີໄພຣບ່າວບອດ ເອົາ ຄລິບນີ້ຊິຈົບຄລິບສ່ຳນີ້ແລ້ວຊັ້ນນະ ໃຫ້ບ່າວໂອລິເຊີໄພຣກ່ອນ. ໂອ້ໂຕ ສະບາຍດີ. ຄລິບນີ້ຊິໄດ້ ຂ້ອຍຊິຈົບຄລິບກ່ອນ ຄລິບນີ້ ແມ່ນ. ເຊີໄພຣເຊີບິວ.